ສະບາຍດີພີ່ນ້ອງ ຍາມເຊົ້າໆນີ້ ອອກລ້ຽງງົວອີກເດີນີ້ ຢູ່ໜ້າໂຄກນະ ຕົ້ນໄມ້ກໍຫຼາຍນີ້ ງົວເຖິກນີ້ ສອງສາມໂຕນີ້ແຫຼະ ບໍ່ຫຼາຍພີ່ນ້ອງເຮົາ ມັນຕາຍໝົດນີ້ ບໍ່ມີແນວກວດວ່າມັນຖືກຢາພິດຫຼືຢາຫຍັງ ຍັງຂັງໄວ້ໃນຄອກຢູ່ນີ້ ທາງໜ້າໂຄກນີ້ກວ້າງພີ່ນ້ອງ ແຕ່ບໍ່ມີເງິນຊິລົງທຶນນີ້ ພາໄມ້ພາຕໍກໍຫຼາຍ ໄມ້ກຸງ ຕົ້ນລຳໄຍ ໃນດອນນີ້ຫຼາຍ ໄມ້ຈິກໄມ້ເຊືອກ ນີ້ຖຽງນາຫາກະເຮັດມາແລ້ວ 2-3 ປີບໍ່ໄດ້ຢູ່ ມີແຕ່ທ່ຽວເອົາ ຫຼາຍບ່ອນ. ມີຫຍັງກະສົນໃຈມາທ່ຽວໄດ້ເດີ ເຂດນີ້ ຫາເຫັດຫາຕອກນີ້ ຢ່າໄປລັກກັນເດ້ນີ້ ພີ່ນ້ອງເຮົາເນາະ ປີໜຶ່ງ 10-20 ລ້ານພຸ້ນໃດ໋ ໄດ້ເຫັດເຜາະ ເຫັດປວກ ເຫັດແດງ.